ສາວກໍຖືໄປກໍໄດ້ຄືກັນ. ປັນຈຸເຂົາ ອັນເວົ້າ ໃຫ້ຮູ້ຈັກ ອັນນີ້ແຫຼະ ຍິນບໍ່? ສະບາຍດີຍາມແລງທຸກຄົນ ສະບາຍດີພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເກັບດູກພໍ່ເຖົ້າພີ່ນ້ອງ ເກັບດູກພໍ່ໃຫຍ່ຜູ້ລາວເສຍ ຫຼັງຈາກທີ່ວ່າສົ່ງສະການແລ້ວສອງມື້ພີ່ນ້ອງ. ມື້ນີ້ກໍຖືວ່າເປັນມື້ທຳພິທີເກັບດູກ ເກັບດູກເຂົ້າທາດ. ເພິ່ນນັ້ນ ເພິ່ນໄປວຽກ ເປັນມື້ເກັບດູກ ເຮົາກໍໄປມົນພະມາພີ່ນ້ອງ ກໍພ້ອມດ້ວຍລູກຫຼານ ລູກຫຼານພໍ່ເຖົ້ານີ້ແຫຼະ ແລ້ວກໍເຂົາພໍ່ເຖົ້າແມ່ເຖົ້າ ມີເບິດ ຜູ້ໃດກໍມາເຕົ້າມາໂຮມກັນເກັບກະດູກ ເກັບດູກພໍ່ເຖົ້າ. ຍັງບໍ່ແຫ້ງບໍ່? ເອີ ຍັງບໍ່ມອດບໍ່? ຫຼືວ່າ ອໍ ປົກກະຕິຕ້ອງໄວ້ຫົດຢູ່ແລ້ວເນາະ ເພາະວ່າຈະບໍ່ເປັນຄວັນ. ພີ່ນ້ອງ ຖ້າພະເພິ່ນທຳພິທີ ແລ້ວພິທີແລ້ວກະລູກຫຼານເຂົາເກັບດູກ. ບ້ານເຮົາຍັງບໍ່ໄດ້ມີເມນເຜົາສົບພີ່ນ້ອງເອີຍ ເພິ່ນກໍຈູດແບບເຜົາແບບກອງຟອນຫັ້ນນະ ກໍເລີຍຕ້ອງໄດ້ມີການມາເກັບດູກຢູ່ກອງຟອນ. ບໍ່ຄືບ້ານອື່ນເນາະ ຫຼືວ່າບ່ອນອື່ນທີ່ວ່າເພິ່ນມີເມນເຜົາ ກໍຊິໄດ້ເຜົາຢູ່ວັດ. ພີ່ນ້ອງ ມາເບິ່ງເກັບດູກ ເປັນວິທີປະຕິບັດມາຫຼາຍປີແລ້ວພີ່ນ້ອງ ບ້ານເຮົາກໍຈະແບບນີ້ແຫຼະ. ບາງບ້ານກໍມີປ່າຊ້າກໍເອົາໄປປ່າຊ້າ ຖ້າວ່າບໍ່ມີປ່າຊ້າກໍມາທົ່ງນາ ຫຼືວ່າທີ່ດິນຂອງຍາດພີ່ນ້ອງ ຫຼືວ່າເຈົ້າຂອງເພິ່ນຜູ້ເສຍຊີວິດ. ການເກັບກໍໃສ່ກາບກ້ວຍນີ້ ເຂົາເຈົ້າໃສ່ກາບກ້ວຍນີ້ ຜັກ ຮະ? ຜັກກຸ້ມຊຸ່ມເຢັນ ຜັກກຸ້ມຊຸ່ມເຢັນເນາະ. ບາງຄົນ ກ້ວຍ ຕົ້ນກ້ວຍ ບາງຄົນກໍວ່າບໍ່ໃຫ້ເອົາມືຈັບເນາະ ຄັນເອົາມືຈັບແລ້ວມື ມືຮ້ອນ ມືຮ້ອນ ປູກຜັກບໍ່ໄດ້. ແມ່ນ ປູກຫຍັງກໍບໍ່ໄດ້ເນາະ. ເອີ ແຕ່ວ່າກໍໄດ້ຢູ່. ໂດຍ ກັບພໍ່ເຖົ້າຄືກັນພີ່ນ້ອງ ບູຮານເຮົາເພິ່ນ ແລະ ແຕ່ລູກຫຼານ. ໃຜມາກໍປູກ ເອີ ນຳອີກນະ ທຳໄມໃສ່ນະ ນ້ຳລະລາຕົວນີ້ບໍ່? ບາງຄົນກໍເຂົາເຈົ້ານະ ແບບມີຊັບສົມບັດອີ່ຫຍັງແບບຜູ້ເພິ່ນຕາຍຫັ້ນນະ ກໍເຜົາໄປນຳກໍມີ ມີເງິນມີທອງອີ່ຫຍັງຫັ້ນນະ ແຕ່ວ່າແລ້ວແຕ່ຄວາມເຊື່ອພີ່ນ້ອງ. ບາງຄົນກໍວ່າເຜົາໄປນຳກໍບໍ່ໄດ້ ພະເຮົາມີແຕ່ເອົາໄປເຄນໃຫ້ພະເນາະ ຫຼືວ່າໃຫ້ພະທຳພິທີໃຫ້ຊິໄດ້ ເພາະວ່າຄົນເຮົາກໍໃຫ້ມັນເສຍໄປແລ້ວກໍສ່ວນຫຼາຍເຂົາເຈົ້າກໍປ່ອຍວາງເບິດຫັ້ນແຫຼະເນາະ ໄປນຳກັນ. ນີ້ແຫຼະພີ່ນ້ອງ ເປັນສິ່ງທີ່ວ່າບ້ານເຮົາປະຕິບັດ ຊິເຮັດແບບນີ້ ມີການເກັບດູກ ຈາກເຜົາແລ້ວກໍໄປໄວ້ທາດ ແຕ່ວ່າທາດນີ້ເອົາໃສ່ທາດອັນດຽວກັນກັບແມ່ເຖົ້າຜູ້ລາວເສຍນະພີ່ນ້ອງ ບໍ່ໄດ້ອັນນັ້ນ ບໍ່ໄດ້ກໍ່ທາດເພີ່ມເນາະ ເພາະວ່າຜົວກັບເມຍໃສ່ທາດດຽວກັນ. ຕັ້ງແຕ່ 11 ແຮມຮອດ 12 ດຽວຮະນັ້ນ ມັນມີທີ່ແລ້ວນະ. ເອົາບໍ່ຜູ້ສາວນີ້ ໜຶ່ງໄດ້ນີ້ ມັນນັບນັ້ນ ເຫັນບໍ່? ບັດນີ້ 5 ໜຶ່ງເດ້ ຄັບ 5 ໜຶ່ງ 5 ພື້ນ ສ່ວນນີ້ກໍ ນີ້ ຄືວ່າເໝືອນມີງານສົບ ມີງານອີ່ຫຍັງທາງຄອບຄົວແບບນີ້ ກະຍາດພີ່ນ້ອງທີ່ວ່າຢູ່ຕ່າງປະເທດພີ່ນ້ອງ ຫຼືວ່າໄປເຮັດງານຢູ່ທາງອື່ນທາງໄກ ກະຊິເປັນມື້ເຕົ້າໂຮມກັນ ມາລວມກັນ. ແຕ່ວ່າຫຼັງຈາກຈົບງານແລ້ວກະງຽບເຫງົາຄືເກົ່າພີ່ນ້ອງ ກັບໄປເຮັດໜ້າທີ່ຂອງໃຜຂອງມັນ. ຄືວ່າຊ່ວງນີ້ກະເປັນຊ່ວງທີ່ວ່າລູກຫຼານເຕົ້າໂຮມກັນ ນາງໃໝ່ກັບໝູ່. ຫຼັງຈາກເກັບກະດູກຮຽບຮ້ອຍແລ້ວພີ່ນ້ອງ ລ້າງກະດູກແລ້ວກະຊິເອົາຂີ້ເຖົ້າ ຂີ້ເຖົ້າທີ່ວ່າ ຂີ້ເຖົ້າກອງພອນຫັ້ນນະພີ່ນ້ອງ ມາເຮັດເປັນຮູບຄົນ ຮູບຄົນແບບ ຄົນເຮັດຫຸ່ນອ້ອຍແລ້ວ ເຮັດຫຸ່ນເນາະ. ອ້ອຍໃໝ່ຊະກ່ອນ. ເອົາໄປ ເຕົາເດ້ຄົນ. ເຮັດເພື່ອຫຍັງບໍພໍ່ເຖົ້າ? ຖອນຫຼັກສະກອນຂຶ້ນ ວ່າເຂົາເຈົ້າເຮັດເຮັດຫຍັງຄັບ ແບບເຮັດຫຸ່ນເພື່ອຫຍັງ? ເຮັດຫຸ່ນຈັ່ງໃດ ເພິ່ນເຄີຍເຮັດແຕ່ປະຖົມບູຮານເຮົານະ. ເຂົາເຈົ້າເຮັດສືບມາແຕ່ດົນແລ້ວເນາະ. ເອົາລົງນັ້ນ ປິ່ນຫົວຂຶ້ນພີ້. ແລ້ວບັດເຮັດ ບັດເຮັດຫຸ່ນເຮົາເຮັດຄົນລະຂ້າງ. ອໍ ໃຫ້ຖອດຫຼັກອັນນີ້ຂຶ້ນເນາະ ຜູ້ໃດເຈັບແອວບໍ? ຜູ້ໃດເຈັບແອວນີ້ຖືວ່າຖອດເຊົາ ເຊົາເຈັບແອວ. ເຊົາເຈັບແອວ. ບູຮານເພິ່ນວ່າ ອັນນີ້ເປັນຄວາມເຊື່ອພີ່ນ້ອງ. ອັນນີ້ເຮັດຂັນແຫ້ວດີດຂຶ້ນສະຫວັນພີ່ນ້ອງເອີຍ ຂັນແຫ້ວດີດສົ່ງຂຶ້ນສະຫວັນ ເປັນຄວາມເຊື່ອ ບ້ານເຮົາເຮັດຄູ່ງານແຫຼະ. ທາງນີ້ຫາເລກ 83 ແຫຼະ. ອໍ ຈຸດທູບຂໍເລກ. ມັນຫັກບໍ່ເຫັນແຈ້ງ ຢ່າໄປຢຽບມັນນະ. ອໍ ເລກ 4 ແຈ້ງ ສອງໂຕ. ມີທູບ. ແຕ່ມີຮອດເລກບາດນີ້ 04 4404. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປັດຈະໂຍ ອຸປະນິດສະຍະປັດຈະໂຍ ປຸເຣຊາຕະປັດຈະໂຍ ນັດຖິປັດຈະໂຍ ວິຄະຕະປັດຈະໂຍ ອະຕະປັດຈະໂຍ. ມີແຕ່ເຂົາເຈົ້າສ່ຽງເລກສ່ຽງຫຍັງນັ້ນກໍມີພີ່ນ້ອງ ຫຼາຍຢ່າງເນາະ. ຫຼັງຈາກເກັບດູກແລ້ວພີ່ນ້ອງ ກໍຊິທຳພິທີເອົາດູກເຂົ້າທາດ. ພະເພິ່ນກໍຊິທຳການສູດອັດຖະ ຫຼືວ່າສູດເອົາດູກເຂົ້າທາດ. ທາດດຽວກັນພີ່ນ້ອງເອີຍ ຜົວກັບເມຍຢູ່ນຳກັນໄດ້. ຖ້າວ່າເປັນຄົນຕ່າງແລ້ວແມ່ນເຂົາເຈົ້ານະ ເຮັດທາດຫຼາຍໆອັນເນາະ ແຕ່ວ່າອັນນີ້ຜົວກັບເມຍ ເປັນຜົວກັບເມຍກໍເລີຍໃຊ້ທາດດຽວກັນ. ບັນຍາກາດກໍຮ້ອນພີ່ນ້ອງເອີຍ ບັດນີ້ບໍ່ມີລົມ ຊິງຽບໆ ນິ່ງໆ ມື້ນີ້. ເຂົາປັດຈຸທະລາມິ ແລ້ວເພິ່ນວ່າປັນຈຸເຂົາ ອັນເວົ້າ ຮູ້ຈັກ ອັນນີ້ແຫຼະ ຍິນບໍ່ ເພນກໍມັນບໍ່ໄດ້ ຮູ້ຈັກບໍ່ ມັນກາຍຍາມ ຮູ້ຈັກບໍ່ ຍາມເພິ່ນສັນນະ ເພນແລ້ວ ແລ້ວກໍແລ້ວ ຊິມາແຕ່ງໃຫ້ໃຜສັນ. ນັ້ນເຫັນບໍ່ ເພາະວ່າບໍ່ມີຜົນຫຍັງ ຫຍັງທັງໝົດ ອັນນີ້ເພິ່ນວ່າ ມີແຕ່ໃຫ້ມົດໃຫ້ແມງ ໃຫ້ໝູໃຫ້ໝາ ບໍ່ໄດ້ສັນ ລາວບໍ່ໄດ້ສັນ ເພາະວ່າບໍ່ໄດ້ກິນ ເພິ່ນວ່າ ແຕ່ຄາວບໍ່ທັນມີສາສະໜາແຫຼະ ເຮັດແນວນີ້. ວ່າເຮົາມີສາສະໜາແລ້ວເພິ່ນໃຫ້ເຊົາ ເພາະວ່າເຮົາຖວາຍຕົວຢ່າງວ່າຕອນເພນກັບມື້ເຊົ້າ ສັງຄະທານ ຕົວນັ້ນມັນໄດ້. ຍະຖາວາລິວະຫາປູຣາປະລິປູເຣນຕິສາຄະລັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພປູເຣນຕຸສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ. ຫຼັງຈາກເກັບດູກແລ້ວພີ່ນ້ອງ ງານເຮົາຍັງບໍ່ຈົບ ມື້ອື່ນເຊົ້າຍັງຊິມີການຕັກບາດ ແລ້ວກະເຮັດອາຫານຖວາຍພະ ຫຍັງ ປາ ລີ້ນມັນເນາະ. ໂດຍ. ເອົາ ແຕ່ຜູ້ຂ້ອຍພັກໄວ້ໃນຖົງກະຊາກະຖືໄປກະໄດ້ຄືກັນ. ເຮັດອາຫານຮັບແຂກຍາມມື້ແລງພີ່ນ້ອງ ແຂກກໍທະຍອຍມາເລື້ອຍໆ ເບິດມື້ ມາເບິດມື້ເລີຍ. ມື້ແຈກກໍຄືແບບຕັ້ງແຕ່ເຊົ້າຈົນຄ່ຳ. ແມ່ນ ຈົນຮອດກາງຄືນພຸ້ນແຫຼະ ກາງຄືນຈົນດຶກ. ງົວບໍ່ໃຫຍ່ປານໃດເດ້ ຖ້າມັນງົວໃຫຍ່ກໍໜ້າຊິ ອັນນະ ຫຼາຍຢູ່ດອກ. ໄປເອົາມາຊິດາດໃຫ້ ມັນໃຊ້ລະແຈ່ວນັ້ນ ເອົາແຈ່ວມາ. ຕົ້ມໝໍ້ນ້ອຍກັບໝໍ້ໃຫຍ່ໃສ່ກັນ. ໝໍ້ຄືຂຽງເງຍ ຢ່າມັນ. ບັນຍາກາດຍາມເຊົ້າພີ່ນ້ອງ ຫຼັງຈາກເກັບດູກພໍ່ເຖົ້າແລ້ວ ເອົາໃສ່ບັນຈຸໃສ່ຖາດຮຽບຮ້ອຍແລ້ວພີ່ນ້ອງ. ຍາມເຊົ້າກໍຊິເປັນມື້ຕັກບາດ ເປັນມື້ທີ່ວ່າມົນພະມາຕັກບາດ ໃສ່ບາດຢູ່ເຮືອນ. ເອົາ ເວົ້າຫຼືວ່າໄດ້ອ່ານຂ່າວ. ຫຼັງຈາກຕັກບາດແລ້ວເນາະ ຫຼືວ່າໃສ່ບາດແລ້ວ ກໍຖືວ່າເສັດສິ້ນພິທີພີ່ນ້ອງ ງານເຮັດບຸນນຳພໍ່ໃຫຍ່ ພ້ອມນ້ອງນຸ່ງ ພ້ອມຄອບຄົວນີ້ແຫຼະ ໄດ້ອັນນັ້ນ ຕັ້ງກອງອັດຖະຂຶ້ນສອງກອງ. ພຸດທັງ ອິດະກະມັດສະນີວະ ສຸດາລຸນັນຕັງ ເມດຕັງ ພຸດເທ ພຸດເທ ໄຊຍະມັງຄະລານິ ນາຕາຍະມັດເສ ສັນເຕນະໂສມາວິທິນາ ສິກຂະ ຕັດສະ ພະວະຕຸເຕ ໄຊຍະມັງຄະລານິ ສະ ປະທັກຂິນານິ ກັດຕະວານັງ ລະພັນຕະເຕ ປະທັກຂິເນ ສັພພະພຸດທານຸພາເວນະ ສັພພະທຳມານຸພາເວນະ ສັພພະສັງຄານຸພາເວນະ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂະ